ຂຸມຝັງສົບຄືຈຸດຈົບຂອງການສຶກສາ ມີຄວາມໝາຍວ່າແນວໃດເນາະ? ຄວາມຈິງໂຕນີ້ຈະເປັນຄຳສຸພາສິດທີ່ເຂົາວ່າ ການຮຽນບໍ່ມີວັນຈົບ, ຂຸມຝັງສົບຄືຈຸດຈົບຂອງການສຶກສາ. ສຳລັບຄຳໂຕນີ້ເນາະ ຄວາມໝາຍກໍຄືຕົງໆໃນຄຳສຸພາສິດເລີຍ ກໍຄືຄວາມໝາຍຕົງໂຕເລີຍກໍຄື ຄົນເຮົາຫັ້ນນະ ຕ້ອງໄດ້ຮຽນຮູ້ຕະຫຼອດຊີວິດ, ຮຽນນັບຕັ້ງແຕ່ມື້ເກີດຈົນຮອດມື້ຕາຍເນາະ. ການຮຽນບໍ່ມີວັນຈົບແນ່ນອນ. ເຮົາເກີດມາເຮົາກໍຕ້ອງໄດ້ຮຽນທຳອິດເນາະ, ຂັ້ນທຳອິດກໍຄືຮຽນຂັ້ນລ້ຽງເດັກເນາະ, ຄືສະໄໝແຕ່ກ່ອນອາດຈະບໍ່ມີລ້ຽງເດັກອະນຸບານ, ແຕ່ວ່າສະໄໝນີ້ກໍຄືທຳອິດແມ່ນເກີດມາໄດ້ປະມານປີປາຍ 2 ປີ. ບາງຄົນບາງຄອບຄົວ ຖ້າວ່າມີເງື່ອນໄຂກໍຈະຮຽນຢູ່ໃນໂຮງຮຽນລ້ຽງເດັກເນາະ. ແລ້ວຕໍ່ມາກໍຄືຈະເປັນຊັ້ນອະນຸບານ, ອະນຸບານກໍຄື 3 ປີຫາ 5 ປີ ກໍແລ້ວແຕ່ລະໂຮງຮຽນເຂົາຮັບໄປເນາະ. ຫຼັງຈາກຈົບອະນຸບານໄປແລ້ວກໍໄປຮຽນຕໍ່ປະຖົມເນາະ, ປະຖົມກໍຄື ປ.1 ຈົນຫາ ປ.5 ແຕ່ວ່າໃນອະນາຄົດອາດຈະມີ ປ.6 ເນາະ. ຫຼັງຈາກຈົບ ປ.5 ກໍຄືຈົບຊັ້ນປະຖົມສຶກສາ ກໍຈະໄປຕໍ່ຊັ້ນມັດທະຍົມຕົ້ນເນາະ. ມັດທະຍົມຕົ້ນກໍຄືຮຽນແຕ່ຊັ້ນ ມ.1 ຫາຊັ້ນ ມ.3 ຊັ້ນ ມ.4 ເນາະ, ເຊິ່ງວ່າແຕ່ກ່ອນ ມ.3 ແລ້ວກໍດຽວນີ້ ມ.4 ແລ້ວຕໍ່ໄປອາດຈະເປັນ ມ.3 ກໍໄດ້ເນາະ. ຫຼັງຈາກຈົບຊັ້ນມັດທະຍົມຕົ້ນແລ້ວ ກໍໄປຮຽນຕໍ່ຊັ້ນມັດທະຍົມປາຍ ກໍຄື ມ.4 ຫາ ມ.7 ເນາະ. ຖ້າວ່າມັນມີ ມ.6 ກໍຄືຊັ້ນ ມ.4 ຫາ 6 ເນາະ, ແຕ່ວ່າຖ້າມີ ມ.7 ກໍຄື ມ.5 ມ.6 ມ.7 ເນາະ. ແລ້ວກໍຈະຈົບຊັ້ນມັດທະຍົມຕອນປາຍ. ບັດນີ້ຍັງບໍ່ພໍເນາະ, ບາງຄົນຍັງຈະຕ້ອງໄປຮຽນວິຊາອາຊີບ. ສາຍວິຊາອາຊີບມັນຈະມີຫຼາຍ, ຈະມີຊັ້ນຕົ້ນ, ຊັ້ນກາງ, ຊັ້ນສູງ, ມີປະລິນຍາຕີ, ປະລິນຍາໂທ ແລ້ວກະຂຶ້ນໆເລື້ອຍໆໄປເນາະ. ອັນນີ້ກໍຄືເວົ້າເຖິງກ່ຽວກັບການຮຽນເນາະ, ຄືວ່າຫັ້ນແຫຼະ ການຮຽນມັນບໍ່ມີວັນຈົບ. ນອກຈາກທີ່ເຮົາຈະຮຽນຢູ່ໃນໂຮງຮຽນແລ້ວ ເຮົາຍັງຕ້ອງຮຽນຢູ່ໃນນອກໂຮງຮຽນອີກເນາະ. ຄືສັງຄົມສະໄໝປັດຈຸບັນນີ້ແມ່ນຄວາມກ້າວໜ້າທາງດ້ານເຕັກໂນໂລຊີວິທະຍາສາດມັນກ້າວໜ້າໄວເນາະ. ຄືເດັກນ້ອຍທີ່ວ່າເກີດມາໃໝ່ຫັ້ນນະ ບາງຄົນນີ້ຫຼິ້ນເປັນໝົດ ໂທລະສັບມືຖືຫັ້ນນະ ເຟສບຸກ ອີ່ຫຍັງຕ່າງໆກໍຫຼິ້ນເປັນ. ແລະມາໃນຍຸກນີ້ກໍຄືເປັນຍຸກທີ່ວ່າໃຊ້ AI ຫຼາຍເນາະ. ເຮົາຈະອາໄສສະເພາະແຕ່ເລື່ອງທີ່ເຮົາຮຽນຢູ່ໃນໂຮງຮຽນມາໃຊ້ໃນຊີວິດປະຈຳວັນແມ່ນບໍ່ໄດ້. ເຮົາຕ້ອງຮູ້ຈັກນຳໃຊ້ເຕັກໂນໂລຊີທີ່ວ່າທັນສະໄໝ ກໍຄື AI ນັ້ນເອງເນາະ. ການໃຊ້ໂທລະສັບມືຖື ການໃຊ້ອີ່ຫຍັງ ຄອມພິວເຕີ ອີ່ຫຍັງຕ່າງໆໄປຫັ້ນນະ. ມາດຽວນີ້ກໍຄືຕ້ອງໄດ້ໃຊ້ພວກ AI ເຂົ້າຊ່ວຍໃນການເຮັດວຽກເນາະ. ເຮົາຈະມີຄວາມຮູ້ຄວາມສາມາດທາງແບບທາງນອກ ຫຼືວ່າທາງທີ່ເຮົາຮຽນເທົ່ານັ້ນມັນບໍ່ພໍເນາະ. ຂະໜາດເຂົາເຈົ້າຂາຍເຄື່ອງຫັ້ນແຫຼະ ແຕ່ກ່ອນກໍຄືແບບຂາຍແບບ ເອີ້ນວ່າຂາຍອອບລາຍເນາະ, ແຕ່ວ່າດຽວນີ້ກໍຫັນມາໃຊ້ອອນລາຍ. ທຳອິດກໍຄືໂພສຂາຍ, ໂພສຂາຍເຄື່ອງກໍຄືງ່າຍໆເນາະ, ເອົາສິນຄ້າມາຖ່າຍຮູບມາໂພສ ໃສ່ລາຄາ ໃສ່ສັບພະຄຸນພໍ. ຕໍ່ໄປມັນບໍ່ໄດ້ແລ້ວ, ມັນຕ້ອງໃຊ້ພວກອັນວິດີໂອ ພວກພຣີເຊັນເຕີ ອີ່ຫຍັງຕ່າງໆຫັ້ນນະ ມາເຂົ້າຊ່ວຍໃນການຂາຍເຄື່ອງ ມັນຈຶ່ງຂາຍໄດ້. ແລ້ວບັດນີ້ກໍຄືຫຼາຍໆຢ່າງ ບໍ່ວ່າຈະເປັນພວກອັນອີ່ຫຍັງ ກັບພວກຄູສອນຫຍັງຕ່າງໆ ກໍຍັງຕ້ອງໄດ້ສອນອອນລາຍເນາະ, ສອນຢ່າງດຽວບໍ່ໄດ້ ຕ້ອງຊອກຫາອັນສື່ການສອນ ຫຼືວ່າອຸປະກອນຫຍັງຕ່າງໆຫັ້ນນະ ມາໃຊ້ໄດ້ເນາະ. ແລະໃນການຫາເງິນ ຖ້າວ່າແບບຈະຫາແບບແຕ່ກ່ອນຢ່າງດຽວ ຄືຕົວຢ່າງວ່າເຮັດໄຮ່ເຮັດໄຖນາຊີ້ນະ ໄປເຮັດໄຮ່ໄຖນາ ແລ້ວກໍເອົາເຂົ້າໄປຂາຍ ມັນກໍບໍ່ຮຸ່ງເຮືອງຫັ້ນນະ. ຫຼືບາງຄົນອາດຈະແບບເຄີຍແບບເຮັດ ຕົວຢ່າງວ່າຂາຍຕຳຂາຍອາຫານຊະເນາະ, ຂາຍແບບອອບລາຍກໍຂາຍໄດ້, ແຕ່ວ່າດຽວນີ້ແມ່ນສູ້ກັບຄົນທີ່ວ່າໃຊ້ໃນອອນລາຍບໍ່ໄດ້ເນາະ, ເພາະວ່າທຸກຢ່າງມັນເປັນໄປຕາມຍຸກຕາມສະໄໝ. ຄືສະໄໝປັດຈຸບັນນີ້ເຮົາແມ່ນໃຊ້ອັນ ເອີ້ນວ່າຫຍັງ ກໍໃຊ້ໂຊຊຽວມີເດຍຫັ້ນນະເນາະ. ເຮົາຊິມາຍຶດຕິດວ່າ ເຮົາຮຽນຈົບປະຖົມມາ ເຮົາບໍ່ໄດ້ໃຊ້ແບບນີ້, ຈົບມັດທະຍົມ ເຮົາບໍ່ໄດ້ໃຊ້ແບບນີ້ ຫຼືວ່າຈົບປະລິນຍາຕີ ເຮົາບໍ່ໄດ້ເຮັດແບບນີ້. ແຕ່ວ່າໂລກມັນປ່ຽນໄປເນາະ, ໂລກມັນປ່ຽນໄປໄວ. ການຮຽນຂອງເຮົາກໍຄືກັນເນາະ, ມັນຕ້ອງໄດ້ຮຽນຮູ້ເລື້ອຍໆໄປຕາມສັງຄົມຫັ້ນແຫຼະເນາະ. ຖ້າວ່າເຮົາບໍ່ຮຽນໄປຫັ້ນນະ ເຮົາກໍຈະຕົກຫຼົ່ນໄປ ແລ້ວກໍຈະນຳເຂົາບໍ່ທັນ, ຈະບໍ່ກ້າວໜ້າທັນເຂົາຫັ້ນແຫຼະ ເວົ້າງ່າຍໆເນາະ. ດຽວນີ້ມັນມີທັງຕິກຕັອກ ທັງເຟສບຸກ ທັງຢູທູບ ອີ່ຫຍັງຕ່າງໆ. ຖ້າວ່າເຮົາຊິໃຊ້ແບບແຕ່ແບບເກົ່າມັນກໍບໍ່ໄດ້. ຫຼືຖ້າວ່າຜູ້ໃດທີ່ວ່າໃຊ້ໂທລະສັບມືຖືບໍ່ເປັນຊີ້ນະ, ໃຊ້ອິນເຕີເນັດບໍ່ໄດ້, ໃຊ້ AI ບໍ່ເປັນ, ກໍຄ່ອນຂ້າງຈະຢູ່ຍາກ, ກໍຢູ່ໄດ້ເນາະ, ແຕ່ວ່າມັນບໍ່ກ້າວໜ້າໄປທັນເຂົາຫັ້ນນະ. ແລະການຮຽນກໍຄືກັນເນາະ, ກໍຄືບໍ່ແມ່ນວ່າ ເຮົາ ຮົາຮຽນຈົບ ຕົວຢ່າງວ່າ ເອົາງ່າຍໆເນາະ ເຮົາຮຽນຈົບ ໄປເຮັດວຽກ ຮຽນຈົບປະລິນຍາຕີຊະເນາະ ຈົບມາແລ້ວ ເຮົາຮຽນແລ້ວ ມັນໝົດແລ້ວ ວາລະການຮຽນ ເຮົາໄດ້ໃບປະກາດຈົບຮຽບຮ້ອຍ ແລ້ວເຮົາຊິບໍ່ຮຽນຫຍັງອີກ ບໍ່ແມ່ນເນາະ. ເຮົາຕ້ອງໄດ້ຮຽນ ຮຽນແລ້ວຮຽນອີກ ຮຽນເລື້ອຍໆໄປ ຄືເພິ່ນເວົ້າຫັ້ນແຫຼະ ເຮົາຕາຍມື້ໃດ ມື້ນັ້ນແຫຼະກໍຄືຈຸດຈົບຂອງເຮົາ ເພາະວ່າເຮົາໃຊ້ຊີວິດຢູ່ໃນສັງຄົມ ໂລກມັນປ່ຽນໄປທຸກມື້ ເຮົາກໍຕ້ອງໄປຕາມເຂົາ ເຮົາຊິມາຍຶດຕິດອັນເກົ່າບໍ່ໄດ້ ເຮົາຊິມາຍຶດຕິດກັບສິ່ງທີ່ເຮົາຮຽນຜ່ານໄປແລ້ວ ກໍຄືຈົບໄປແລ້ວ ບໍ່ຮຽນອີກບໍ່ໄດ້ເນາະ ເຮົາຍິ່ງຕ້ອງຮຽນ ຮຽນ ຮຽນ ຮຽນແລ້ວ ແລ້ວກໍຮຽນອີກ ຮຽນເລື້ອຍໆໄປ ສິ່ງໃດມັນມາໃໝ່ກໍຕ້ອງປັບໂຕໃສ່ ເພາະວ່າບາງທີສິ່ງທີ່ຄວາມຮູ້ເກົ່າທີ່ເຮົາໄດ້ມາຫັ້ນນະ ມັນອາດຈະໃຊ້ການບໍ່ໄດ້ອີກ ຖ້າວ່າເຮົາບໍ່ຮຽນໃໝ່. ຖ້າເຮົາຮູ້ເຂົ້າໃຈແຕ່ຄວາມຮູ້ເກົ່າຫັ້ນນະ ແລ້ວຖ້າມື້ໃດມື້ໜຶ່ງເຂົາບໍ່ໄດ້ໃຊ້ແລ້ວຫັ້ນນະ ເຮົາກໍຈະບໍ່ມີວຽກເຮັດງານທຳ. ສະນັ້ນເຮົາຕ້ອງຮຽນ ຮຽນຮູ້ໄປທຸກມື້ ທຸກມື້ ທຸກວີ່ ທຸກວັນ ຈົນຮອດມື້ທີ່ວ່າເຮົາສິ້ນລົມຫາຍໃຈ.